ໂອ້ຍນະ ກົກໄມ້ໃຫຍ່ລົ້ມທັບໃສ່ທາງແລ້ວບາດນີ້ ເສັ້ນທາງລະຫວ່າງອັດຕະປືມາປາກເຊເດີ ປາກເຊອັດຕະປື ລົດຕິດຕອນນີ້ຫັ້ນ ປະມານ 40-50-60 ຄັນນີ້ແຫຼະ. ຕອນນີ້ເພິ່ນຍັງເລັ່ງອັນຕັດໄມ້ອອກເນາະ ສົດໆຮ້ອນໆເລີຍມື້ນີ້ ວັນທີ 7 ເນາະ ເດືອນ 11 ພາຍຸເຂົ້າມາມື້ຄືນນີ້ເນາະ ວັນທີ 6 ໂອ້ຍ ລົມຂະໜາດເລີຍ ລົມແຮງໆ ກົກໄມ້ລົ້ມຕະພຶດຕະພຶດເລີຍຕາມທາງ ກົກໄມ້ທີ່ມັນລົ້ມແບບໃຫຍ່ສຸດເລີຍກໍແມ່ນຢູ່ນີ້ແຫຼະ ເຂດບ້ານ. ໂທ້ ພີ່ນ້ອງເອີຍ ເບິ່ງຂ່າວລາວໃຕ້ຝົນຕົກ ພີ່ນ້ອງເອີຍ ພາຍຸເຂົ້າ ໂອ້ຍ ໂທ້ ສະໜັ່ນຫວັ່ນໄຫວ ຄືນນີ້ ມື້ວັນທີ 7 ນີ້ແຫຼະ ມື້ນີ້ແຫຼະ ພີ່ນ້ອງເອີຍເນາະ ເຂົ້າມາ ຄືນນີ້ກໍຝົນຕົກໝົດຄືນ ຢູ່ບ້ານບ່າວນຸ່ງ ພີ່ນ້ອງເອີຍເນາະ ວ່າຊິອອກໄປເຮັດວຽກເຮັດງານ ໄປເຮັດຫ້ອງນ້ຳຫ້ອງໃນ ນ້ອງກະເດີຍກໍບໍ່ໄດ້ໄປແລ້ວ ພີ່ນ້ອງເອີຍເນາະ ປະມານສອງສາມມື້ນີ້ກ່ອນ ພັກເບິ່ງກ່ອນ ພີ່ນ້ອງເນາະ ເພາະວ່າເຮັດບໍ່ໄດ້ ພີ່ນ້ອງເນາະ ພາຍຸເຂົ້າ ຝົນ ລົມເລີຍ ພີ່ນ້ອງເອີຍເນາະ. ກ່ອນອື່ນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຸ່ງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ຝົນຟ້າຄະນອງມາ ພາຍຸເຂົ້າ ພີ່ນ້ອງເອີຍ ວ່າຊິໄປຢູ່ນີ້ເນາະ ມືດຄຶ້ມຢູ່ນີ້ ໂອ້ ແຮງທາງພຸ້ນແຮງຄັກ ມືດເລີຍ ເຫງົາເລີຍ ບໍ່ເຫັນຮອດເມກ ພີ່ນ້ອງເອີຍ ມືດໝົດ ເປັນຝົນຝອຍ ພີ່ນ້ອງເອີຍເນາະ ຝົນຝອຍ ຝົນດິນ ຊິໄປກໍບໍ່ໄດ້ ພີ່ນ້ອງເນາະ ມືດຄຶ້ມນັ້ນ ບາງທີກໍຊິເຂົ້າໄປຫາມອບເງິນໃຫ້ນ້ອງອຳພອນກ່ອນເນາະ ແລ້ວກໍຈັ່ງວ່າ ມັນບໍ່ໄດ້ເຮັດກໍຈັ່ງວ່າກັນໃໝ່ ພີ່ນ້ອງເນາະ ຫ້ອງນ້ຳ ເພາະວ່າມັນຍັງພາຍຸເຂົ້ານີ້ ບາງທີມື້ອື່ນມັນຫ້ວຍ ບ່າວນຸ່ງກໍຊິເຂົ້າໄປ ພີ່ນ້ອງເອີຍເນາະ ພີ່ນ້ອງຊິເຂົ້າໄປ ພີ່ນ້ອງເອີຍເນາະ. ທາງບ່າວຕູນເຂົ້າໄປແລ້ວ ໄປຫານ້ອງບອງແລ້ວ ພີ່ນ້ອງເອີຍເນາະ ມື້ໜຶ່ງ ບ່າວຕູນເຂົ້າໄປແຂ່ງຟ້າແຂ່ງຝົນ ໄຄແນ່ລະບໍ່ ເພິ່ນວ່າບໍ່ສະບາຍ ພີ່ນ້ອງເອີຍເນາະ. ບ່າວນຸ່ງນີ້ຍັງເຈັບຢູ່ ເຈັບມາຂາຫຼັງນີ້ແຫຼະ ຈັກຊິຈັ່ງໃດ ພີ່ນ້ອງເນາະ ຊິໄປກວດກ່ອນ ພີ່ນ້ອງເອີຍເນາະ ຖ້າມີເວລາຊິກວດກ່ອນ ນັ່ງນີ້ບໍ່ໄດ້ ນັ່ງນີ້ເຈັບສອດ ເອີ້ນວ່າເຈັບແມ່ຂາຫຼັງນີ້ ພີ່ນ້ອງເອີຍເນາະ ແບບປາບໆເລີຍ ມີແຕ່ວ່າມື້ໃດເຮັດ ມີແຕ່ຫ້ອງນ້ຳນ້ອງກະເດີຍນີ້ ບໍ່ມີຫຍັງ ພີ່ນ້ອງ ມີແຕ່ວ່າຊື້ໄມ້ກັບສັງກະສີ ແລ້ວກໍກະປ໋ອງຕະປູກະກັບຫີນ ພີ່ນ້ອງເນາະ ກະແລ້ວ ເພາະວ່າບ່າວນຸ່ງກໍ່ກະຍັງໜ້ອຍດຽວເອງເນາະ ມີແຕ່ໃສ່ວົງປະຕູ ວົງປະຕູກະຖືວ່າແລ້ວແຫຼະ ພີ່ນ້ອງເນາະ. ຖ້າມີເງິນຕໍ່ກະຊິໂບກໃຫ້ນ້ອງເພິ່ນເນາະ ຖ້າບໍ່ມີກະບໍ່ໄດ້ໂບກ ພີ່ນ້ອງເອີຍ. ເພິ່ນກິນເຂົ້າຊ້ຳເດ້ ພີ່ນ້ອງເອີຍ ເຂົ້າເວັນນີ້ບ່າວນຸ່ງບໍ່ໄດ້ກິນຊ້ຳ ຂຶ້ນຈາກ ພີ່ນ້ອງເອີຍ. ມື້ນີ້ກໍໄປໂຮງໝໍ ໄປຝາກທ້ອງໃຫ້ທາງພັນລະຍາເພິ່ນນັ້ນແຫຼະ ແຕ່ບໍ່ໄດ້ໄປຖ່າຍຄລິບດອກ ພີ່ນ້ອງເອີຍເນາະ ຝາກທ້ອງເພິ່ນ ແຕ່ວ່າຝົນນີ້ແຫຼະ ຊິຈັ່ງໃດເຂົ້າໄປນີ້ ລິນເລີຍຢູ່ ພີ່ນ້ອງ ອຸກໂລດໄດ໋ນີ້. ບ່າວນຸ່ງແພ້ອາກາດ ພີ່ນ້ອງເອີຍເນາະ ຖ້າວ່າເຂົ້າໄປ ມັນເຢັນໆໜ້ອຍໜຶ່ງກໍບໍ່ໄດ້ ອາກາດເຢັນໆ ຄືນນີ້ອາກາດທາງລາວໃຕ້ນີ້ເຢັນ ພີ່ນ້ອງເອີຍເນາະ ເຢັນຂະໜາດ ແຮ່ງພາຍຸອີກ ເຂົ້າອີກ ເຂົ້ານ້ຳຕຳປາກໍບໍ່ໄດ້ກ່ຽວ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດຢູ່ນີ້ ເຂົ້ານ້ຳກໍຍັງບໍ່ທັນກ່ຽວ ກາເຟກໍຍັງບໍ່ທັນ ແກ່ ມັນບໍ່ທັນສຸກເນາະ ໄປເກັບມື້ນັ້ນຫັ້ນໄດ້ 8 ລ້ານ ກີບ 8 ລ້ານກີບກໍຖືກຢູ່ ເງິນບາດກໍປະມານໝື່ນກວ່ານີ້ເນາະ ໝື່ນກວ່າບາດນີ້ແຫຼະ. ເຫັນ FC ເພິ່ນວ່າຈັກເວົ້າເລື່ອງຫຍັງເນາະ ມື້ນັ້ນມີຈ້າງພີ່ນ້ອງ ພີ່ນ້ອງເນາະ ຈ້າງນ້ອງໆເພິ່ນໄປເກັບກາຟົງກາເຟ ແລ້ວກໍໄດ້ຈ່າຍເງິນໃຫ້ນ້ອງເພິ່ນ ພີ່ນ້ອງເນາະ. ຈ່າຍຫັ້ນແຫຼະ ກໍບໍ່ໄດ້ຫຍັງ ພີ່ນ້ອງເອີຍເນາະ ຈ່າຍໃຫ້ນ້ອງເພິ່ນ ແລ້ວກໍເຂົາເຈົ້າກໍເມືອ ມາຈົນຄ່ຳວານນີ້ ພີ່ນ້ອງເອີຍເນາະ ເຂົາກໍເມືອ ຈ່າຍເງິນໃຫ້ເຂົາ ຄ່າເຂົາເກັບໂລໜຶ່ງ 3000 ກີບ ພີ່ນ້ອງເອີຍເນາະ ເອີ້ນວ່າເກັບເປັນໂລ ຈ້າງເຂົາເປັນໂລ ໂລໜຶ່ງ 3000 ກີບ ເປັນເງິນບາດກໍບໍ່ຮູ້ ພີ່ນ້ອງເອີຍເນາະ ຈັກເທົ່າໃດບາດຫັ້ນນະ ແຕ່ວ່າຈ້າງເຂົາ 3000 ກີບ ກໍໃຫ້ຄົນລະ 100 ປາຍ ພີ່ນ້ອງເອີຍເນາະ ໄດ້ຄົນລະ 100 200 ກໍມີ ໄດ້ ພີ່ນ້ອງເອີຍເນາະ ເກັບກາຟົງກາເຟແຫຼະ ແລ້ວແຕ່ຜູ້ໄວ ກໍຄືບ່າວນົງໄປເກັບກັບບ່າວຕຽງ ແລ້ວແຕ່ຜູ້ໄວ ພີ່ນ້ອງເອີຍເນາະ ຖ້າໄວກໍໄດ້ຫຼາຍ ພີ່ນ້ອງເອີຍ ຖ້າບໍ່ໄວກໍໄດ້ໜ້ອຍດຽວ. ແບບຝົນເຂົ້ານີ້ປະມານແຕ່ວັນທີ 7 ຮອດວັນທີ ຕາມເບິ່ງອຸຕຸນິຍົມເພິ່ນວ່າຮອດວັນທີ 9 ພີ່ນ້ອງເອີຍເນາະ ເພິ່ນວ່າທາງລາວໃຕ້ເຂົ້າມາ ແຕ່ວ່າພາຍຸເຂົ້າມາແຮງທີ່ສຸດກໍຄືລາວໃຕ້ ພີ່ນ້ອງເນາະ ຖືກທາງແຂວງອັດຕະປື ພີ່ນ້ອງເນາະ ເມືອງສະໜາມໄຊພຸ້ນແຫຼະ ເມືອງສະໜາມໄຊ ພາຍຸເຮັດຖະຫຼົ່ມທະລາຍຄືນນີ້ ເພິ່ນວ່າ ມື້ວານນີ້ເນາະ ແລ້ວກໍເລີຍຕອນເຊົ້າເຫັນສົດໆຮ້ອນໆ ທີ່ບ່າວນົງຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງໃນເຟສນັ້ນແຫຼະ ຂ່າວ ພີ່ນ້ອງເນາະ ໃນມື້ນີ້ຝົນຟ້າຄະນອງຕົກ ກະ FC ຢູ່ທາງອັດຕະປືກະມາລະວັງແດ່ເດີ ພໍ່ແມ່ພີ່ນ້ອງເອີຍເນາະ ຢ້ານຝົນ ຟ້າຝົນຄະນອງຫັ້ນແຫຼະເນາະ ຢ້ານໄປຫັ້ນມານີ້ກໍລະວັງແດ່ ພີ່ນ້ອງເອີຍເນາະ ຢ້ານໄມ້ຕອກຄອກນາ ພີ່ນ້ອງເອີຍເນາະ. ຄືນີ້ແຫຼະ ບ່າວນົງກໍຢ້ານນ້ອງເພິ່ນໄປນອນສວນ ພີ່ນ້ອງເນາະ ກັບພໍ່ແຫຼະ ພໍ່ບ່າວນົງເອງໄປນອນສວນບ່າວນົງແຫຼະ ໄປເຝົ້າ ພີ່ນ້ອງເນາະ ຫາເພິ່ນໄປເຝົ້າແຫຼະ ຈັກຊິຈັ່ງໃດ ພີ່ນ້ອງເອີຍເນາະ ຝົນຟ້າແນວນີ້ ບ່າວນົງກໍ ເພິ່ນວ່າບ່ອນສວນບ່າວນົງມັນບໍ່ມີສັນຍານເນາະ ບໍ່ມີສັນຍານ ກໍເລີຍວ່າຊິໂທຫາຫຍັງກໍຍາກ ພີ່ນ້ອງເນາະ ທັງນ້ອງກໍບໍ່ມີໂທລະສັບ ກໍເລີຍເປັນຫ່ວງ ແຕ່ວ່າຊິເຂົ້າໄປກໍເຂົ້າໄປບໍ່ໄດ້ ພີ່ນ້ອງ ຕ້ອງຂັບລົດຕອກພຸ້ນແຫຼະເຂົ້າໄປ ລົດຕອກກໍບໍ່ມີບັດນີ້ ພີ່ນ້ອງ ໝູ່ໄປເກັບກາຟົງກາເຟເດ້ ວ່າຊິເອົາລົດຈັກໄປກໍບໍ່ໄດ້ເນາະ ທາງຍາກອີ່ຫຼີ ຊິເຂົ້າໄປຫາໃສ່ສວນຫັ້ນແຫຼະ ບ່າວນົງຫັ້ນແຫຼະ FC ນັ້ນ ທາງນັ້ນ ນ້ອງບອງ ນ້ອງກະເດີຍ ນ້ອງສາລີ ກໍຢາກໄປເກັບຊ່ອຍເພິ່ນວ່າ ພີ່ນ້ອງເນາະ ແຕ່ວ່ານ້ອງກະອີ່ຕົນເຂົາ ພີ່ນ້ອງ ແລ້ວກະບໍ່ຕິເຂົາດອກເນາະ ເຂົາກໍຢາກໄປຊ່ອຍບ່າວນົງ ແຕ່ວ່າອີ່ຕົນເຂົາຊິໄປຫັ້ນແຫຼະ ມັນຍາກເນາະ ເສັ້ນຕອກເສັ້ນທາງເຂົ້າໄປມັນຍາກ ແລ້ວກະຊິໄປສົ່ງໄປຫຍັງເຂົາ ຢ້ານມັນຄ່ຳ ພີ່ນ້ອງ ມັນໄກເດ້ ເສັ້ນທາງມັນກໍຍາກຫັ້ນນະ ກໍເລີຍບໍ່ໄດ້ບອກນ້ອງໆເພິ່ນໄປ ມີແຕ່ເກັບທາງສວນບ່າວຕູນຫຍັງໃຫ້ໄດ້ຢູ່ ພີ່ນ້ອງເນາະ ເພາະສວນບ່າວຕູນຢູ່ແຄມທາງເດ້ ຢູ່ໜ້າເຮືອນຊື່ໆ ເພິ່ນວ່າມັນກໍງ່າຍຫັ້ນນະ ສະດວກສະບາຍ. ຄັນວ່າບໍ່ມີແທ້ໆ ພີ່ນ້ອງເນາະ ໄປຫາຈ້າງໝູ່ ໝູ່ບໍ່ມີໃຜໄປເກັບກໍຈຳເປັນແຫຼະ ຫານ້ອງໆເພິ່ນ ແຕ່ບໍ່ແມ່ນຊິຫາຊື່ດອກ ພີ່ນ້ອງເອີຍເນາະ ບ່າວນົງກະໄປຊື້ໃຫ້ຫັ້ນແຫຼະ ເພິ່ນວ່າຂອງຢູ່ຂອງກິນ ພີ່ນ້ອງເນາະ ໃຫ້ເລັກໆນ້ອຍໆ ໃຫ້ນ້ອງເພິ່ນ ໜາວເລີຍ ພີ່ນ້ອງເອີຍ ເບິ່ງ ໃສ່ເສື້ອກໍໜາວເລີຍ ບ່າວນົງໜາວ ອາກາດທາງນີ້ບໍ່ມີເວົ້າ ພີ່ນ້ອງເນາະ ອາກາດທາງເມືອງທ່າແຕງ ແຂວງເຊກອງນີ້ ແບບພາຍຸເຂົ້າ ເອີ້ນວ່າ ຕອນນີ້ມຸ່ງໜ້າໄປໄທຢູ່ບໍ່ ພີ່ນ້ອງເນາະ ຄືທາງຝັ່ງໄທກໍຕົກແລ້ວບໍ່ ປານນີ້ເນາະ ຍິນຂ່າວຄືວ່າມຸ່ງໜ້າໄປຫາໄທ ແລ້ວກໍຄືວ່າຊິຮອດແລ້ວໄທ ພີ່ນ້ອງເອີຍເນາະ ພາຍຸນີ້ຄືຊິຕົກແລ້ວ ຖ້າຕົກກໍຄອມເມັນມາບອກແດ່ເດີ ພີ່ນ້ອງເອີຍເນາະ ຄອມເມັນມາບອກແດ່ວ່າ ຕົກແລ້ວ ທາງນີ້ກໍແຮງຢູ່ບໍ່ເນາະ ທາງຝັ່ງໄທເພິ່ນ ພີ່ນ້ອງເນາະ ທາງບ້ານບ່າວນົງນີ້ກໍຄືນນີ້ແຮງ ພີ່ນ້ອງເອີຍເນາະ ແຕ່ຕອນເຊົ້ານີ້ກໍເປັນພອຍໆມາແລ້ວກໍລົມ ພີ່ນ້ອງເອີຍເນາະ ແບບເຢັນ ອາກາດເຢັນຂະໜາດ ພີ່ນ້ອງເອີຍເນາະ ໜາວຫັ້ນນະ ລົມເຢັນເລີຍ ເປັນລົມ ມີລົມ ພີ່ນ້ອງເອີຍເນາະ ຖ້າບໍ່ມີລົມນີ້ກໍຊິໜ້າຊິມີຝົນ ພີ່ນ້ອງ ແຕ່ວ່າລົມນີ້ພັດ ເອີ້ນວ່າພັດຝົນໄປຫັ້ນນະ ບາງທີກໍຊິຮອດໄທແລ້ວ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍເນາະ ບ່າວນົງກະຊິໄປ ບາງທີຊິໄດ້ອອກເດີນທາງໄປເບິ່ງມົ້ງ 2-3 ໂມງ ວ່າຊິອອກໄປບ້ານນ້ອງກະເດີຍເນາະ ກັບນ້ອງບອງນີ້ແຫຼະ ເພາະວ່າຕູນເພິ່ນກະເຕະບານເພິ່ນວ່າເນາະ. ຫຼັງຈາກເພິ່ນເຂົ້າໄປແລ້ວ ເພິ່ນກໍອອກມາເຕະບານ ເພາະວ່າເພິ່ນວ່າຝົນພອຍຢູ່ອ້າຍ ມັນບໍ່ແຮງ ແຕ່ວ່າລົມ ລົມຊື່ໆ ພີ່ນ້ອງເອີຍ ພີ່ນ້ອງເອີຍ. ສະບາຍດີ ເມຍເພິ່ນກໍບໍ່ສະບາຍ ໄປວຽກໄປງານກ່ອນບາດນີ້ພີ່ນ້ອງເອີຍ. ອຸກອີ່ຫຼີ ມືດຄຶ້ມມາພີ່ນ້ອງ ວ່າຊິໄປກໍອຸກໂລດນະ. ເອົານຸ່ງແຂ່ງຝົນບໍ່ໄດ້ນະພີ່ນ້ອງ ມັນເຢັນ ແລ້ວອາກາດເຢັນ ແລ້ວກໍເຈັບດັງພີ່ນ້ອງເອີຍເນາະ. ວ່າຊິໄປຕັດຜົມອີກບາດນີ້. ໂອເຄພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິຈົບພຽງນີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນ ໄປລູກ ຕັດຜົມໄປບໍ່? ຕັດຜົມ. ໂອເຄພີ່ນ້ອງເອີຍເນາະ ໄປ ບາຍບາຍເດີພີ່ນ້ອງເນາະ. ກະໄປໃສມາໃສກະລະມັດລະວັງແດ່ພີ່ນ້ອງເອີຍເນາະ ເພິ່ນວ່າ ເພາະວ່າອັນນີ້ແຫຼະ ເພິ່ນວ່າຝົນຕົກຝົນລິນພີ່ນ້ອງ ພາຍຸເຂົ້າ ກໍຄືເຫັນໃນບ່າວນົງເປີດໃຫ້ພີ່ນ້ອງເບິ່ງຕອນແລກໆ ພີ່ນ້ອງເອີຍເນາະ. ແບບນັ້ນແຫຼະ ຝົນກໍຕົກ ຝົນກໍລິນເລີຍພີ່ນ້ອງເອີຍເນາະ. ກໍເລີຍວ່າ ໄປໃສມາໃສກໍລະມັດລະວັງພີ່ນ້ອງ ຂີ່ລົດຂີ່ລາງ ຢ້ານມັນມື່ນພີ່ນ້ອງເອີຍເນາະ. ມັນມື່ນມັນຫຍັງຫັ້ນແຫຼະພີ່ນ້ອງເອີຍ. ເອົາ ຄລິບນີ້ບ່າວນົງກໍຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ພົບກັນໃໝ່ຄລິບໜ້າເດີພີ່ນ້ອງເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ ໂອ້ຍ.